ຫວຽດຕົວະລາວແລ້ວ ພີ່ນ້ອງເອີຍ ບາດນີ້ເນາະ. ເພິ່ນວ່າພື້ນບັກໃຫຍ່ເດ້ ເພິ່ນວ່າ ພີ່ນ້ອງເອີຍ. ຈັບມັດໄດ້ນະ ມີເຊືອກບໍ່? ເຊືອກນະແມ່. ເອົາ ເອົາແມ່ນຊື້ຢູ່ຊື້ກິນ. ໂດຍ. ເອົາ ຂອບໃຈຫຼາຍ ໆ. ໂດຍ 200,000 ພີ່ນ້ອງເອີຍ ພໍໄດ້ໃຫ້ນ້ອງເພິ່ນຊື້ຂອງຢູ່ຂອງກິນເນາະ ຍາມ ຢູ່ລະວ່າເນາະ ແບບນີ້ເນາະ. ຢູ່ ຢູ່. ໂດຍ ໂດຍ. ລອງເບິ່ງດູ ຂອງລູກມາເຮັດໃຫ້ໃໝ່ນະ. ເອີຍ ຢາ ພີ່ນ້ອງເອີຍ ຄັກໆໆ ພີ່ນ້ອງເນາະ. ອ້າວ ເນາະ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ ພີ່ນ້ອງເອີຍ ຢູ່ເຮືອນນ້ອງເທບອີກແລ້ວເດີ ພີ່ນ້ອງເດີເນາະ. ຫຼັງຈາກບ່າວນິວອອກໄປກິນເຂົ້າກິນນ້ຳນະ ພີ່ນ້ອງເນາະ ກີ້ນີ້ກໍໄດ້ອອກໄປໂພສຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ມາບັດນີ້ບ່າວນິວກໍຊື້ຜ້າຢາງເນາະ ພີ່ນ້ອງເນາະ. ໂດຍ ບ່າວນິວຊື້ຜ້າຢາງມາ ພີ່ນ້ອງເອີຍ. ບ່າວນິວຊື້ຜ້າຢາງມາເນາະ ບ່າວນິວວ່າຊິເອົາມາຂັ້ນບ່ອນຜ້າແພນະ ພີ່ນ້ອງເອີຍ. ບ່າວນິວເຄີຍເກີ່ນໆໄວ້ໃຫ້ພີ່ນ້ອງໄດ້ເບິ່ງໄດ້ຟັງນຳກັນແລ້ວເນາະ. ໂດຍ ກະບ່າວນິວເວົ້າແລ້ວ ເພາະວ່າທາງລາວກະເອົາຜ້າແພນະ ພີ່ນ້ອງເອີຍ ເອົາຜ້າແພມາອ້ອມມາມຸງເອົາຊື່ໆເນາະ. ໂຕ ວ່າ ກະເລີຍ ບ່າວນິວກະເລີຍອອກໄປຊື້ຜ້າບັດເນາະ ມາອ້ອມແອ້ມໃຫ້ລາວກ່ອນ ຊຳຊາເບິ່ງທາງອ້າຍເພິ່ນວ່າລວບລວມຊື້ດິນຊື້ດອນເນາະ ພີ່ນ້ອງເນາະ. ດຽວເບິ່ງ ລໍເບິ່ງລໍຊົມໄປນຳກັນ ພີ່ນ້ອງເອີຍ ຊິເປັນແນວໃດກໍໄດ້ເນາະ. ເພື່ອວ່າໄດ້ຍິນຄ່າວໆເບິ່ງເນາະ ວ່າຊິຕ້ອງ ດຽວຟັງຈາກປາກອ້າຍເພິ່ນເນາະ ພີ່ນ້ອງເນາະ. ບ່າວນິວກໍຍັງບໍ່ຮູ້ຄັກບໍ່ຮູ້ແນ່ເນາະ. ໂດຍ ເອົາ ພີ່ນ້ອງເນາະ ບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະກໍຕ່າງປະເທດເນາະ ພີ່ນ້ອງເນາະ. ໂດຍ ເປີດພາບມາບາດນີ້ກໍຊ່ວງບ່າຍໆເດີ ພີ່ນ້ອງເດີເນາະ ຊິຮອດລະ ທ່ຽງ ຊ່ວງທ່ຽງເນາະ ພີ່ນ້ອງເນາະ. ໂດຍ ບ່າວນິວວ່າໂມງໃນລົດນີ້ບໍ່ຖືກ ພີ່ນ້ອງເອີຍ ໜ້າຈະບໍ່ຖືກລະເນາະ ຊ່ວງບ່າຍເນາະ ພີ່ນ້ອງເນາະ. ໂດຍ ຫຼັງຈາກອອກໄປກິນເຂົ້າກິນນ້ຳມາ ບ່າວນິວກໍໄດ້ໄປເນາະ ພີ່ນ້ອງເນາະ ມີແຕ່ລົງໄປເບິ່ງໄປຊົມຢູ່ລຸ່ມພຸ້ນແຫຼະ ພີ່ນ້ອງເອີຍ ຊິເຮັດແນວໃດ ເປັນຈັ່ງໃດ ໄປຈັ່ງໃດເນາະ ພີ່ນ້ອງເນາະ. ໂດຍ ໄປ ພີ່ນ້ອງເນາະ ເດ ບັດນີ້ຊື້ຜ້າບັດມາ ໂອ້ຍ ແດດ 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 ບໍ່ໄດ້ຖືກ ອັນນີ້ກໍໄດ້ ຜ້າບັດນີ້ກໍໄດ້ ພີ່ນ້ອງເອີຍ. ນ້ອງປຶ້ມ ທຳອະໄລຢູ່? ເຮັດຄືຊ່າງຫັ້ນນະ? ກິນແລ້ວບໍ່ເຂົ້ານ້ຳ? ກິນແລ້ວ. ກິນຮຽບຮ້ອຍ. ໂດຍ ໂດຍ ຮາວອັນນີ້ກໍແລ້ວຮຽບຮ້ອຍ ພີ່ນ້ອງເອີຍເນາະ. ບ່າວນິວເຮັດແລ້ວກໍພາ ເຮັດແລ້ວແລ້ວກໍໄປກິນເຂົ້າເນາະ. ໂຕ ຮຽບຮ້ອຍ. ແຂງແຮງ ແຂງແຮງ ພີ່ນ້ອງເອີຍ. ຍ່າງຫຼົບໄປຫຼົບມາຢູ່ນີ້ເນາະ ພີ່ນ້ອງເອີຍ. ເຊົ້າສອງຮອບ ແລງສອງຮອບ ພີ່ນ້ອງເອີຍ. ກໍລອງເບິ່ງເນາະ ເຮັດໄດ້ສ່ຳໃດກໍເຮັດຫຼາຍແຮ່ງດີ ພີ່ນ້ອງເອີຍ. ຍ່າງດຸຍ່າງຫຼາຍແຮ່ງດີເນາະ. ໂຕ ໂຕ ໂດຍ ໂດຍ ສະບາຍດີເດີ ໂດຍ. ສະບາຍດີແລ້ວ. ກິນໜໍ່ໄມ້ບໍ່? ໂດຍ. ໜໍ່ໄມ້ບ່າວຕຽງໃຫ້ວານນີ້ບໍ່? ໂດຍ. ອໍ ໂດຍ ໂດຍ. ຕາເຈົ້າຄືແດງແທ້. ຍັງບໍ່ມີໃຜເຂົ້າມາຢ້ຽມບໍ່ມື້ນີ້? ຍັງ. ໂດຍ ໂດຍ ໂດຍ. ເອົາຫົວມາທຸຍໃສ່ກັບຢາງອັນນີ້ອີກແລ້ວນີ້. ສະບາຍດີ. ໂດຍ ໂດຍ ສະບາຍດີ. ແລ້ວນີ້ຊື້ຜ້າບັດຊິມາມຸງນີ້ໝູ່ເຈົ້ານີ້ ມາແອ້ມນີ້. ພື້ນນີ້ທາງອ້າຍຕຽງບໍ່ວ່າເພິ່ນຊິແປງໃຫ້? ໂອ້ ໂດຍ ໂດຍ ໂດຍ. ເພິ່ນເວົ້າມື້ໃດ ວານນີ້ບໍ່? ເມື່ອວານ. ໂດຍ ໂດຍ ເອົາ ຖ້າວ່າອ້າຍເພິ່ນແປງກໍໄດ້ເນາະ ດຽວມານິວຊິແປງໃຫ້ເພິ່ນນະ ພີ່ນ້ອງເນາະ. ແປງກໍບໍ່ຍາກດອກ ຊື້ໄມ້ອັດມາກໍໄດ້ ຊື້ໄມ້ອັດມາແປະໃສ່ໂລດເນາະ. ງ່າຍດີເນາະ. ໂດຍ ງ່າຍ ເພາະວ່າເຮົາເຮັດຊຳຊານີ້ຊື່ໆນະ. ແມ່ນ ເຮັດພໍໄດ້ຢູ່ກໍໄດ້ລະ. ໂດຍ ເຮັດຊຳຊາເບິ່ງທາງອ້າຍເພິ່ນລວບລວມນີ້ແຫຼະ ເບິ່ງນີ້ແຫຼະພີ່ນ້ອງເອີຍເນາະ. ບໍ່ຍາກດອກພີ່ນ້ອງເອີຍ ຊື້ໄມ້ອັດມາສອງແຜ່ນນີ້ກໍໄດ້ແລ້ວ ໄມ້ອັດບໍ່ໜາປານໃດກໍໄດ້ດອກເນາະ. ໂດຍ ໄມ້ອັດກໍບໍ່ແມ່ນແຜ່ນຖືກໆເດ້ນີ້ 3-4 ແສນແຫຼະ ໄມ້ອັດກໍໄດ້. ໂດຍ ນອນແບບນີ້ເຈັບຫຼັງບໍ່ໄດ້ດອກເນາະ ນ້ອງເອີຍ. ຮຽບຮ້ອຍ ເອົາແບບນີ້ນະ. ຕົກແນ່ນອນ ເພາະວ່າເຮົາກາຍມາທາງອັນນາຊາຍກໍຮຽບຮ້ອຍແມ່ຕູ້ເອີຍ. ປຽກແຊະແຖວນັ້ນກໍໄດ້. ໂອ້ ເຂົ້າອອກເລີຍເດ້ເນາະ ຢູ່ນີ້ເນາະ. ຢູ່ບ້ານເທີມແຮງຫຼາຍ ຢູ່ບ້ານເທີມ ຢູ່ພະລານພຸ້ນ. ເຂົາກ່ຽວແລ້ວ ເຂົາໄດ້ກິນເຂົ້າໃໝ່ແລ້ວ. ກ່ຽວໄວເນາະທາງນັ້ນ. ໂອ້ຍ ເຈົ້າ ເຮົາໄດ້ກິນເຂົ້າໃໝ່ແລ້ວວານນີ້. ໄປຢ້ຽມບ້ານນ້ອງພັນເນາະ ພີ່ນ້ອງເອີຍ. ໄດ້ກິນເຂົ້າໃໝ່ ຮັກແຂງເດ້ເຂົ້າໃໝ່ເຂົາ ເຂົ້າໄຮ່ເດ້ ແຂງບໍ່ແຊບ ຮັກຫອມ ຫອມແຮງ. ຄືມາແດດມາເອົາແທບບາດນີ້. ໄປນ້ອງເທບ. ໂດຍ. ລົງມືເຮົານີ້ແຫຼະ ດຶງຮາວອອກໂລດ. ມີດຕັດອອກແລ້ວ. ໂດຍ ໂດຍ ໂອ້ຍ ຖືກອີກແລ້ວນີ້ ຮູ້ສຶກວ່າຖືກອີກແລ້ວ. ຍັງ ຍັງ ຢ່າງຕິ້ວ ຈິກຫົວນະລູກ. ໂດຍ. ມີແຕ່ຢ່າງຕິ້ວ ມີແຕ່ຢ່າງຕິ້ວ. ຍ່ອງ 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 ລົງມືເຮົາ ຕຶບ ຕັດຖິ້ມໂລດ. ຫຍັບແຕ່ກີ້ນ້ອຍ ປ້າ ໂຕຕ້ອງເຮັດໄດ້ປະຫາຊົນ ໄປນັ່ງຢູ່ແນ່ ຢ່າດື້ຫຼາຍ. ຢ່າເພິ່ນ ຢ່າເພິ່ນເປັນໂຕ ຢາກເບິ່ງເດ້. ມຶງຄືມາດື້ແທ້ນີ້ບໍ? ເທິງເທບ. ໂດຍ. ນັ່ງດີ ໆ ເນາະ ຈ້ະ ເຂົ້າກວ່າດອກໂຕນີ້. ພັນຊາວຕູບ ພໍ່ເຈົ້າຮັກເອົາອີກແລ້ວ. ໂອ້ ແໜ້ນໜາຖາວອນດີເນາະ ເຮັດກໍໄດ້. ເສຍດາຍບໍ່? ຝົນຕົກກໍປຽກຜ້ານີ້ຮະ ມັນເຂົ້າຢູ່ບໍ່ ຝົນຕົກກໍໄດ້? ເຂົ້າ. ມີແຕ່ມອດ ມີແຕ່ຫຍັງເນາະ ໂອ້ຍ ໂອ້ ໂດຍ ລົມມາແຮງບໍ່ເວົ້າແລ້ວເນາະ. ຮຽບຮ້ອຍພີ່ນ້ອງເອີຍ ບໍ່ໄດ້ຍາກເນາະ. ເດນີ້ ເທບເອົາຜ້າໂຕນີ້ໄປໃສ່ເລີຍ. ອ້າຍຢາກຊ່ອຍຢູ່ ແຕ່ອ້າຍບໍ່ມີຄົນຈັບກ້ອງໃຫ້. ດຽວຫາຜູ້ຊ່ວຍຈັບກ້ອງກັບບັດນີ້ກໍໄດ້ ຫາໝູ່ຫາຄູ່ນີ້ແຫຼະພີ່ນ້ອງເອີຍ. ເວລາມາຜູ້ດຽວເປັນໝູ່ເປັນຄູ່ກັນເນາະ. ໂອ້ຍ ອ້າຍຫວຽດຕົວະອ້າຍແລ້ວນີ້ນະ. ເພິ່ນວ່າໃຫຍ່ ເພິ່ນວ່າ ປົກລົດອ້າຍໄດ້ທັງຄັນ ເພິ່ນວ່າ. ເອີຍເນາະ ຫວຽດຕົວະລາວພີ່ນ້ອງເອີຍ ບາດນີ້. ຫວຽດຕົວະລາວແລ້ວພີ່ນ້ອງເອີຍ ບາດນີ້ເນາະ. ເພິ່ນວ່າພື້ນບັກໃຫຍ່ເດ້ ເພິ່ນວ່າ ພີ່ນ້ອງເອີຍ. ຈັບມັດໄດ້ນະ. ມີເຊືອກບໍ່? ເຊືອກນະແມ່. ເຫຼັກຕະປູໄດ້ບໍ່? ເຫຼັກຕະປູຕອກບໍ່? ເອີ ເຊືອກຟາງນະ. ໂດຍ. ໂອ້ ຜືນນ້ອຍໆເນາະ ຫາກໄດ້ຢູ່. ຊື້ຄຽງໃສ່ຜ້າ ກາຍໃສ່ຜ້າບໍ່ ບໍ່ ໃສ່ຜ້າ ເອົາມາມີດນະ. ເອີຍ ຢ້ານເດ້ປຶ້ມເອີຍ ຈັກໜ້ອຍກໍແທງນັ້ນແຫຼະ ຢ່າຫຼິ້ນນະ ມີດນະ ມັນຊິແທງ ຢ້ານເດ້ ມັນເຂົ້າເທົ່າໃດ ຊິໄດ້ສົ້ນມັນ. ບໍ່ມີສົ້ນ. ມີ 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 ນີ້ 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 ສົ້ນມັນ. ມັດຫູມັນນີ້ບໍ່? ໂດຍ ມັດຫູມາກະມັດໃສ່ນີ້ໄດ້. ຢູ່ ຢູ່ດອກເນາະ. ຢູ່ ຢູ່. ຢ່າແກ້ເຂົ້າ ຢ່າແກ້ເຂົ້າ. ພໍຊ່ຳຊາ ນີ້ແຫຼະພີ່ນ້ອງເອີຍເນາະ. ຕັດກ່ອນກວ່າ. ອັນນີ້ກໍຟຸຍໆແລ້ວໂຕນີ້. ນີ້ເນາະ. ເກັບໄວ້ເດີ ບັກຂີ້ນ້ອຍ ພວກແພ ແພນັ້ນນະ ເກັບໄວ້ນີ້ເດີ. ດຶກຫຍັງຫັ້ນນະ. ຢ່າດື້ ຢ່າດື້ປຶ້ມ. ຫົວຈະຫາງຄົນນະ. ບໍ່ເປັນຫຍັງດອກເນາະ. ເອົ້າ ມັນໃສ່ໂຕນັ້ນລະ. ເອົາຂອງຄາແມ່ເລີຍ. ໄປ ໄປມັດເບື້ອງນັ້ນບັດ. ເຂົ້ານັ້ນ ເຂົ້າຮົ່ມໄວ້ ປຶ້ມ ເຂົ້າຮົ່ມ ເຂົ້າຮົ່ມ. ເອີ ຢູ່ພີ້ແຫຼະ. ຢູ່ລະວ່າເນາະ ແບບນີ້ເນາະ. ຢູ່ ຢູ່. ໂດຍ ໂດຍ. ປາດແລ້ວ. ປາດແລ້ວ ຍັງ ຍັງ ຍັງ. ຕັດນະ. ເບິ່ງ. ຕຸ້ມກັນເລີຍບໍ່? ຕຸ້ມກັນເລີຍ. ຕຸ້ມກັນເລີຍກໍໄດ້ ເຈັບ. ມັດແດ່. ຜູ້ໄປມັດຢູ່ພຸ້ນກໍໄດ້ເທດ. ໂດຍ. ມັດຢູ່ພຸ້ນ ມັດຊິປາຍເທິງພຸ້ນໄດ້ບໍ່? ພຸ້ນ. ຂຶ້ນໄດ້ຢູ່ບໍ່? ນີ້ເນາະ. ໂດຍ ໂດຍ. ດຽວ ບໍ່ມີ. ໂອ້ ຫັກເດີ. ຕັດສັ້ນພຸ້ນນະ. ພໍດີແລ້ວ ບໍ່ໄດ້ສັ້ນແລ້ວ. ມັນຊິເໝາະກັບຕາເດ້. ເອົາດອກຕຶງຕົວນີ້. ເອີ ດຶງເຄັ່ງໆໂລດ. ໂອເຄ. ພໍບໍ່ໄດ້ປຽກພີ່ນ້ອງເອີຍ ຝົນຕົກເນາະ. ຂີ້ມອດກະຫຼາຍແທ້ໆ. ໂອ້ ຍ່າງມາແລ້ວພີ່ນ້ອງເອີຍ ບາດນີ້. ລອງເບິ່ງດູ ຂອງລູກມາເຮັດໃຫ້ໃໝ່ນະ. ເອີຍ ຢະ ພີ່ນ້ອງເອີຍ. ຄັກໆໆ ພີ່ນ້ອງເນາະ. ຢ່າພາລັກລົ້ມໄດ໋. ບໍ່ໄດ້ມັດກໍໄດ້ ບໍ່ມັດກໍໄດ້. ໂອ້ ມື້ໜ້າເດ້ເທບ. ໂດຍ. ເຮັດຕັ່ງເດີ ຫາໄມ້ມາເຮັດຕັ່ງໃຫ້ພໍ່ນັ່ງຢູ່ຮົ່ມໄມ້ພຸ້ນ. ໂດຍ ໂດຍ. ເອີ ຫາເຮັດໄປ. ຍ່າງແຕ່ນີ້ໄປເດ້ ຍ່າງໄປແລ້ວກໍໄປນັ່ງຢູ່ພຸ້ນ. ແລ້ວລົມມາກໍປຶ້ງໆ ໄວ້ນີ້ລະ. ເດ້ມັດຈຸ້ມໃສ່ຕີນເສົານະ. ມັດໃສ່ນີ້ນີ້ ຕົວນີ້ນະ. ອ່ະ ຈັບ. ມັນຊິຕັດ. ຫຍ້າມັນນີ້ ຫຍ້ານີ້ມັນຫ້ຽນໝົດແລ້ວເນາະ ມັນກັນບໍ່ໄດ້ແລ້ວເນາະ ນ້ຳເນາະ. ຜືນເທົ່າໃດເຂົາຂາຍ? ໄດ້ຢູ່. ໄດ້ແລ້ວ. ນີ້ໆ ເອົາອີກບໍ່? ເອົາອີກບໍ່? ນີ້ ໂດຍ ຫ້າມເຂົ້າຢ່າງອື່ນ. ມັນກະລົ້ມແຫຼະລູກ ຫຳ. ໃຫ້ພໍ່ຈັບໄມ້ນ້ອຍໆໜຶ່ງ. ເຈາະໃຫ້ແດ່ນີ້. ບໍ່ເຈາະກໍໄດ້. ເອີຍ ໄດ້ໄປແລ້ວ ຫຸ້ມເຂົ້າໂລດ. ຄັນເຈາະມັນຜ່ອຍໄວ ຂາດໄວ ມັດຫຸ້ມເຂົ້າໂລດ. ເອີຍ ກ່ຽວອີກ ກ່ຽວລະ ມັດກ່ອນຈະກ່ຽວອີກກໍໄດ້ບາດນີ້. ໂອເຄ ກ່ຽວເຂົ້າບາດນີ້. ໜັກເລີຍເນາະ. ໂອເຄ ບາດນີ້ ແລ້ວຮຽບຮ້ອຍເນາະ. ຕໍ່ ເຮັດແລ້ວຫາຜ້າມາລິຕາໄມ້ໄຜ່ພໍ. ດຽວເອົາ ເຈົ້າກໍຈັບໄປບັດນີ້ລະນີ້. ເອົາ ບາງເທື່ອລູບມືໄປເນາະ ຕຳຕາໄມ້ ຄົມໜຶ່ງ ຄົມຢູ່ ຄົມເຕີບໜຶ່ງຢູ່. ເອົາ ນ້ອງເທບ ມາ ໂດຍ ນັ່ງພີ້ແດ່. ຄືມາພີ້ລູກ ມາ ມາ. ອໍ ພີ່ນ້ອງເອີຍ ແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ຂັງຜ້າກັ້ງໃສ່ເຮືອນລາວ ພີ່ນ້ອງເອີຍເນາະ. ໂຕ ເນາະ ໝົດເດ້ນີ້. ມັນງາມ. ໝົດຫຍັງວະນີ້ວະ? ມັນງາມ. ໝົດງາມ. ໂດຍ. ຕາຍ ພີ່ນ້ອງເອີຍ ມີຮອດໝົດງາມ ໝົດບໍ່ງາມແລ້ວບາດນີ້ ພີ່ນ້ອງເນາະ. ບ້ານນ້ອງເທບ ພີ່ນ້ອງເອີຍ. ສະບາຍດີອີກເທື່ອໜຶ່ງເດີ ພີ່ນ້ອງເນາະ. ສະບາຍດີ. ໂດຍ. ໃຄແຕ່ແດດບົດ ພີ່ນ້ອງເອີຍ ເຮັດກິນນີ້ກໍໄດ້ເນາະ ແດດບໍ່ບົດກໍຮຽບຮ້ອຍ ເມົາເນາະ. ແດດບົດ. ຕໍ່ ໄດ້ມີຢູ່ບໍ່ເງິນຄຳໃຊ້ຈ່າຍ? ກະມີຢູ່. ເທົ່າໃດ? ຂອງນ້ອງກະຍັງຢູ່ 100,000 ເນາະ. 100,000 ໜຶ່ງ. ໂດຍ ຊື້ກິນຊື້. ໂດຍ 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 100,000 ກີບ 200 ບາດ ພີ່ນ້ອງ ບໍ່ຮອດຊ້ຳ 100 ກວ່າບາດເນາະ. ສະບາຍດີກ້ອງເບິ່ງເນາະ. ສະບາຍດີເດີ. ໂດຍ ໂດຍ ຂີ້ດື້ ພີ່ນ້ອງເອີຍ. ຕາມພາສາເດັກນ້ອຍເພິ່ນເນາະ. ກໍໝົດເນາະ. ຍັງບໍ່ມີໃຜເຂົ້າມາມື້ນີ້ກໍໄດ້. ມື້ນີ້ເຫັນມື້ນະ ພີ່ນ້ອງເອີຍເນາະ ມື້ຝົນຕົກຫັ້ນລະ ທາງອ້າຍຕຽງເພິ່ນເອົາຜ້າບັດມາໃສ່ຫຼັງຄາເນາະ. ມື້ນີ້ກໍວ່າຊິເອົາມາຫຼາຍເທື່ອແລ້ວ ຜ້າບັດກໍໄດ້ ບາດໃດກໍລືມເນາະ ພີ່ນ້ອງເນາະ ລືມເອົາມາ. ກໍເລີຍມື້ນີ້ໄດ້ໂອກາດດີ ຊື້ມາໃສ່ໃຫ້ເພິ່ນຊະເນາະ ພີ່ນ້ອງເນາະ. ຈັກໜ່ອຍເບິ່ງເອົາໆ ດຽວມີມື້ແລງນີ້ຕົກ ມື້ນີ້ເບິ່ງຄຶ້ມພຸ້ນເນາະ. ໂດຍ ຕົກ. ຕົກ. ໂດຍ. ພຸ້ນ ມາແລ້ວ ພີ່ນ້ອງເອີຍ. ເບິ່ງ ຊິເອົາເງິນໃຫ້ໄວ້ໃຊ້ໄວ້ຈ່າຍເນາະ. ມອບເງິນມອບຄຳໃຫ້ນ້ອງເທບກ່ອນ ພີ່ນ້ອງເອີຍ. ຕໍ່ ມື້ເຊົ້ານີ້ກໍຊື້ໝົດເທົ່າໃດ ແສນສອງແສນແລ້ວໄປຈັກ ແຕ່ເຊົ້າມານີ້ ພີ່ນ້ອງເອີຍ. ເງິນຜູ້ໃຫຍ່ໃຈດີ ພີ່ນ້ອງເນາະ. ເອົາແມ່ນຊື້ຢູ່ຊື້ກິນ. ໂດຍ. ເອົາ ຂອບໃຈຫຼາຍ ໆ. ໂດຍ 200,000 ພີ່ນ້ອງເອີຍ ພໍໄດ້ໃຫ້ນ້ອງເພິ່ນຊື້ຂອງຢູ່ຂອງກິນເນາະ ຍາມອ້າຍບໍ່ມາ ແລ້ວກໍ ໂດຍ ຍາມທາງທີມງານເພິ່ນບໍ່ເຂົ້າມານະພີ່ນ້ອງເນາະ ກໍແມ່ນຊື້ໄວ້ໃຊ້ໄວ້ຈ່າຍ ຈຳເປັນອັນນີ້ຊື້ໝາກພິກ ໝາກເຜັດ ໝາກພາຍເນາະພີ່ນ້ອງເນາະ. ໂດຍ. ເອົາໄວ້ ເຂົ້ານ້ຳມີແລ້ວ ເຂົ້ານ້ຳເນາະ. ມີແລ້ວ. ໂດຍ. ເປັນເງິນຂອງແມ່ຢູ່ຕ່າງປະເທດຄືເກົ່າເນາະ ເປັນເງິນຝາກມາແຕ່ພຸ້ນແຫຼະ ແຕ່ເພິ່ນ ແຕ່ອ້າຍມາແຈ້ງຈາກພຸ້ນແຫຼະເນາະ. ໃຊ້ກ້ອງຄືແບບບໍ່ຢາກເຫັນບໍ? ໂອເຄ ຝາກນ້ອງເຄດ ຂອບມຸກຂອບໃຈ ຂອບບຸນຂອບຄຸນ ອວຍພອນໃຫ້ແມ່ເພິ່ນແດ່ ຍົກມືຂຶ້ນມາ. ກໍຂໍຂອບມຸກຂອບໃຈເນາະ ທີ່ຝາກເງິນມາໃຫ້ນ້ອງ ແລ້ວກະທັງພໍ່ທັງຄອບຄົວໄດ້ໃຊ້ຈ່າຍເນາະ. ຂໍໃຫ້ເພິ່ນຢູ່ດີມີແຮງ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ສຸຂະພາບຮ່າງກາຍແຂງແຮງເນາະ. ໄປໃສກໍຂໍໃຫ້ຮັ່ງໃຫ້ມີ ຂໍໃຫ້ປອດໄພ ບໍ່ມີພິດບໍ່ມີໄພເນາະ. ຂໍໃຫ້ເພິ່ນໃຫ້ຮັ່ງໃຫ້ມີໃຫ້ມັນໝານເດີ ສາທຸ. ສາທຸ. ສຽງລົດຫຍັງເດ້ ຄືມາດັງແທ້ບາດນີ້? ລົດໄຖ. ລົດດຸດໄປຈັກ. ລົດດຸດເນາະ. ຕູນໆໆໆມາແລ້ວພຸ້ນເນາະ. ມື້ກີ້ນີ້ກິນເຂົ້າກັບຫຍັງມື້ກີ້ນີ້? ກະກິນກັບປີ້ງໄກ່ອ້າຍເອົາມາ. ປີ້ງໄກ່ບໍ່? ໂດຍ. ແຊບບໍ່? ແຊບ. ປີ້ງໄກ່ເຊໂນ ພີ່ນ້ອງເອີຍ ສຸດແຕ່ໃນນັ້ນແຫຼະເນາະ. ໂດຍ. ເຈົ້າຍັງໄດ້ກິນປີ້ງໄກ່ກີ້ນີ້ ອ້າຍໄດ້ກິນປີ້ງເຄື່ອງໃນກີ້ນີ້ ປີ້ງເຄື່ອງໃນໄກ່ ບໍ່ໄດ້ກິນໄກ່ຊ້ຳ. ໄປນັ່ງກິນຢູ່ນອກພຸ້ນ ບາດນີ້ກໍໄດ້ເນາະ ທັງອັບຄລິບ ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ກິນເຂົ້າໄປນຳ ພີ່ນ້ອງເອີຍເນາະ. ວ່າຊິນັ່ງກິນກັບນ້ອງເພິ່ນຢູ່ ແຕ່ກະຊິບໍ່ໄດ້ລົງຄລິບພີ່ນ້ອງໄດ້ເບິ່ງເນາະ ເພາະວ່າອອກໄປລົງຢູ່ນອກພຸ້ນແຫຼະພີ່ນ້ອງເອີຍ ມັນຢູ່ໃນບໍ່ມີເນັດເນາະ. ໂດຍ. ຕະ ນ້ອງເນາະ ຄືວ່າທາງມື້ນີ້ທາງອ້າຍຕຽງ ອ້າຍລີບໍ່ ຊິເຂົ້າມາເນາະ. ສີແດງໆພຸ້ນແຫຼະເນາະ. ບໍ່ໄດ້ຄິດຮອດບໍ່? ບໍ່ຄິດຮອດໝໍແພໝໍຫຍັງບໍ່? ຄິດຮອດຢູ່. ຄືວ່າເບິ່ງໃນຄລິບກໍໄປນຳກັນກັບໝໍຕ້ອຍໆ ເຂົາກໍຄືຊິຮັກຊິແພງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ເພາະວ່ານ້ອງເພິ່ນກໍເປັນຕາແພງນະພີ່ນ້ອງເອີຍ. ມາພີ້ບັດຄິດຮອດຢູ່ພຸ້ນ. ໄປພຸ້ນບັດຄິດຮອດຢູ່ພີ້. ໂດຍ ມາຮອດຖຽງນາແລ້ວບັດຄິດຮອດໂຮງໝໍ. ໂດຍ ຮອດໝໍ. ໂດຍ ພໍຢູ່ພຸ້ນບັດຄິດຮອດຖຽງໄຮ່ຖຽງນາ. ໂດຍ ບໍ່ວ່າແດ່ເນາະ ພີ່ນ້ອງເອີຍ. ໂດຍ ເພາະວ່າທ່ານໝໍເພິ່ນກະຮັກແພງນ້ອງເພິ່ນນະພີ່ນ້ອງເນາະ. ຕາມບ່າວນິວເຫັນແຕ່ກີ້ໄປກະໄດ້ ໄປໃສກະໄປນຳກັນພີ່ນ້ອງເອີຍ ໄປກັບໝໍນະ. ເຂົາກະຄືຊິຮັກຊິແພງເພິ່ນ ເອັນດູເພິ່ນນັ້ນແຫຼະພີ່ນ້ອງເອີຍ. ຄືວ່າມາກະທາງໝໍເພິ່ນກະຊື້ເຂົ້າຊື້ນ້ຳຝາກບໍ່? ໂດຍ ເພິ່ນເອົາເຂົ້າໃຫ້ ແລ້ວກະໝີ່ແກັດໜຶ່ງ. ໂດຍ ດີຢູ່ ໂຮງໝໍນີ້ເນາະພີ່ນ້ອງເນາະ ຄລີນິກ ບໍ່ແມ່ນໂຮງໝໍດອກ ຖືວ່າກັນເອງແຮງ ຍອມຮັບເລີຍເນາະພີ່ນ້ອງເນາະ. ໂດຍ ອັນນີ້ກໍໄດ້ ໂອ້ຍ ຫາແຕ່ເຄີຍພໍ້ເຄີຍເຫັນ ບາດນີ້ກໍໄດ້ເນາະ. ທັງໝໍ ທັງດັອກເຕີ ທັງເຈົ້າຂອງຮ້ານ ເຈົ້າຂອງໂຮງໝໍ ພີ່ນ້ອງເອີຍ ດີໝົດເນາະ. ໂດຍ ເພິ່ນບໍ່ເວົ້າບໍ່ຫຍັງເນາະ. ໂດຍ ເຮັດກິນກໍເຂົ້າໄປເຮັດເອງໂລດຢູ່ໃນພຸ້ນ. ໂດຍ ໄປດົງໆ ພີ່ນ້ອງເອີຍ. ຍອມຮັບຢູ່ ບາດນີ້ກໍໄດ້ຄັ້ງແລກທີ່ໄດ້ເຫັນແບບນີ້ເນາະ. ສ່ວນຫຼາຍໄປໂຮງໝໍໄປໃສກໍຢ່ານະພີ່ນ້ອງເອີຍ ຖືວ່າເປັນຄລີນິກກໍຢ່າເນາະ ກໍບໍ່ໄດ້ເວົ້າຫຍັງດອກ ມັນກໍຊິບໍ່ປານນີ້ນະ. ຄະແນນໂຮງໝໍຫຼວງໝໍນັ້ນນີ້ເຮົານີ້ແຮງບໍ່ໄດ້ເລີຍພີ່ນ້ອງເອີຍ ຖ່າຍຄລິບຖ່າຍຮູບບໍ່ໄດ້ເນາະ. ຍອມຮັບຢູ່ ບາດນີ້ກໍໄດ້ ອ້າຍມາປະເນາະ ມື້ນັ້ນກໍໄດ້ ຖິ້ມຮອດບ່າວລີ ບາດນີ້ກໍໄດ້ເນາະ ມາແລ້ວກະ ມາວຽກມາງານແດ່ແຫຼະພີ່ນ້ອງເອີຍ. ເອີຍ ໄປນອນຈັກຄືນ? ອ້າຍໄປນອນສອງຄືນເນາະ. ໂດຍ. ໄປສອງຄືນ ກັບມາຊ້ຳ ບາດນີ້ກໍໄດ້. ໂດຍ. ງຽບແລ້ວບາດນີ້ພີ່ນ້ອງເອີຍ ແລ້ວໝົດແລ້ວ ຫຍັງກໍໄດ້. ເອົາເນາະ ຄລິບນີ້ກໍຊິມີພຽງສ່ຳນີ້ເດີພີ່ນ້ອງເອີຍເນາະ. ບາດນີ້ຊິຂໍລ່ຳຂໍລາກ່ອນບາດນີ້ເນາະ ແລະເບິ່ງທາງອ້າຍເພິ່ນມາພຸ້ນແຫຼະ ຫຼືວ່າບາງເທື່ອບາດນີ້ກໍຊິໄດ້ກັບເລີຍເນາະ. ໂດຍ ເອົາ ບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ ມາຢ້ຽມນ້ອງເທບ ມານີ້ແຫຼະພີ່ນ້ອງເອີຍ ສ້ອມແຊມ ມອບເງິນມອບຄຳນ້ອງເທບເນາະພີ່ນ້ອງເນາະ ພໍໃຫ້ນ້ອງເທບໄດ້ໃຊ້ໄດ້ຈ່າຍພີ່ນ້ອງເອີຍ. ໂດຍ ເອົາ ບາດນີ້ກະບໍ່ມີຄຳວ່າຫຍັງຫຼາຍ ນອກຈາກຄຳວ່າສະບາຍດີ. ສະບາຍດີ. ໂດຍ ບາຍບາຍ.